ຄັນແບບມັນສອກມັນເສຍ ມີຮັບປະກັນຢູ່ບໍ່? ເອີ ມີຮັບປະກັນຫັ້ນແຫຼະ. ໂອ້ ໂດຍ ແຕ່ກ່ອນເຮົາບໍ່ຮູ້ວ່າມີການຈັດງານແບບນີ້ນະ ຢູ່ທາງບ້ານນີ້ ເມືອງນີ້ເນາະ. ວ່າທີມງານບ້ານໃດເດ້ນີ້? ຮະ? ເອົ້າ ທີມງານສາວເພິ່ນມາແຕ່ບ້ານໃດນ້ອງ? ມາແຕ່ບ້ານໂຮງ. ຖ້າຕອນແລງອີກເດີ ຕອນແລງຢູ່ຮອດແລງ ແຕ່ວ່າບໍ່ຮອດຄ່ຳບໍ່? ມ່ວນບໍ່ມື້ນີ້? ມ່ວນຢູ່. ໂອ້ ອາຍນີ້ເດ້. ມາຈັກຄົນມື້ນີ້? ໄດ້ມາສອງຄົນ. ມາສອງ. ເອີ ຜູ້ໃດ ກັບຜູ້ບ່າວບໍ່? ບໍ່ ມາກັບໝູ່. ສະບາຍດີພີ່ນ້ອງ ຕອນນີ້ບົວເງິນຢູ່ທີ່ໝູ່ບ້ານຫ້າງອີກເທື່ອໜຶ່ງເນາະ ກໍຄືບ້ານໃໝ່ທີ່ຢູ່ທາງເມືອງສະໜາມໄຊເນາະ ບ້ານຫ້າງທີ່ຖືກຜົນກະທົບຈາກເຂື່ອນເຊປຽນເຊນ້ຳນ້ອຍແຕກ ພີ່ນ້ອງເອີຍ. ຕອນນີ້ແມ່ນຢູ່ໃນລະຫວ່າງທາງເຮົາຊິເຂົ້າພາຍໃນໝູ່ບ້ານ ພີ່ນ້ອງ ຄາດບໍ່ເຖິງເນາະວ່າຊິມີການຈັດງານແບບນີ້ພາຍໃນໝູ່ບ້ານນີ້ເນາະ. ຈາກແຕ່ກ່ອນບໍ່ມີຜູ້ຄົນມາໃນມື້ນີ້ ກໍຖືວ່າມີຜູ້ຄົນນີ້ຄ່ອນຂ້າງມາຫຼາຍເດ້ເນາະ. ຈາກແຕ່ກ່ອນນີ້ເຮົາມານີ້ບໍ່ຄ່ອຍເຫັນຜູ້ຄົນ ແຕ່ວ່າໃນມື້ນີ້ອາດຈະປ່ຽນໄປຫຼາຍພໍສົມຄວນ ແລະກະແຕກຕ່າງຈາກທີ່ຜ່ານມາທີ່ເຮົາເຄີຍມາ ພີ່ນ້ອງເອີຍເນາະ. ຕອນນີ້ແມ່ນຢູ່ໃນລະຫວ່າງທາງເຂົ້າເນາະ ຈາກຂົວເຊປຽນກໍປະມານ 80 ຫຼັກມາ ເປີດຄລິບຢູ່ນີ້ ແລ້ວກໍຊິເຂົ້າພາຍໃນໝູ່ບ້ານອີກເທື່ອໜຶ່ງ ວ່າມັນຊິເປັນແນວໃດໃນງານໃນມື້ນີ້ ພີ່ນ້ອງເອີຍ ຕິດຕາມເບິ່ງນຳກັນ. ພີ່ ຜູ້ສາວບ້ານໃໝ່ບໍ່ນີ້? ບ້ານໃດ? ເຮົາເຄີຍເຫັນກັນບໍ່? ເຄີຍເຫັນກັນບໍ່? ມາມື້ນີ້ຈັກຄົນ? ຫຼາຍຄົນບໍ່ທີມງານ? ເອີ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ມື້ນີ້ກໍຄືຊິຄຶກຄື້ນຄຶກຄັກແຫຼະ. ດຽວໄປຕິດຕາມເບິ່ງບັນຍາກາດພາຍໃນໝູ່ບ້ານຫ້າງເບິ່ງກ່ອນພີ່ນ້ອງ ແລ້ວກໍຈັ່ງ ແລ້ວໄປເລາະເບິ່ງບ່ອນໃດບ່ອນໜຶ່ງພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນ ຄັ້ງແລກທີ່ເຮົາໄດ້ມາ ໄປ ເພາະວ່າເຮົາກໍເປັນຄັ້ງແລກ ບໍ່ເຄີຍມາຈັກເທື່ອ ແລະກໍບໍ່ເຄີຍໄດ້ເຫັນທາງເຂດນີ້ ແລະກໍບໍ່ຄິດວ່າທາງໝູ່ບ້ານຫ້າງແຫ່ງນີ້ ເຂົາຊິມີການຈັດງານແບບນີ້ຫັ້ນນະພີ່ນ້ອງ. ຈັ່ງໃດກໍໄປຕິດຕາມນຳກັນເດີ. ຊິເດີນທາງເຂົ້າໄປໃນໝູ່ບ້ານຂອງເຂົາເຈົ້າ ແລະ ມີຫຍັງແດ່ ມື້ນີ້ຕິດຕາມເບິ່ງນຳກັນເດ້. ຈາກເມື່ອກ່ອນນີ້ເຮົາມາງຽບສະຫງົບ ບໍ່ມີຜູ້ຄົນເດ້. ກໍມີໝ່ອງຝາກລົດເດ້ ເຂົາຮັບຝາກ. ດຽວໄປທາງນີ້ກ່ອນ. ຢ່າງທີ່ເຫັນເຮົາມາໃນເມື່ອກ່ອນ ຈະບໍ່ເຫັນລົດ ບໍ່ເຫັນຄົນຍ່າງ ຄືຢ່າງທີ່ເຫັນເດ້ ໃນພາຍໃນໝູ່ບ້ານແຫ່ງນີ້. ດຽວມື້ນີ້ເຮົາພາເລາະເບິ່ງບັນຍາກາດພາຍໃນໝູ່ບ້ານກ່ອນ ແລ້ວກໍຈັ່ງຊິໄປເບິ່ງໄປຊົມງານທີ່ເຂົາຈັດໃນມື້ນີ້ວ່າມັນຊິເປັນແນວໃດ. ແຕກຕ່າງຈາກເມື່ອກ່ອນຫຼາຍເດ້. ຕອນເຮົາມາຕອນນັ້ນມັນຈະບໍ່ເປັນຈັ່ງຊີ້. ຄັ້ງແລກຂອງເຮົາທີ່ໄດ້ມາ. ອັນນີ້ໜ້າຈະຄົນພາຍໃນບ້ານວ່າຕິ. ຄົນນີ້ກໍຄືຊິຫຼາຍຢູ່ພີ່ນ້ອງ. ກໍມີຄົນມາຫຼິ້ນມາທ່ຽວ ກໍມີລົດຈອດ. ດຽວເຮົາຊິເຂົ້າທາງເໜືອ ແລ້ວກໍອ້ອມລົງໄປທາງໃຕ້ອີກເທື່ອໜຶ່ງ. ບໍ່? ຈາກເມື່ອກ່ອນນີ້ເຮົາມານີ້ບໍ່ເຫັນຮອດຜູ້ຄົນພີ່ນ້ອງເອີຍ ແຕ່ວ່າອັນນີ້ດຽວນີ້ນີ້ມີ ໜ້າຈະມີໄຟຟ້າໃຊ້ແລ້ວເດ້ນີ້ ນີ້ເຫັນມີສາຍຟອກສາຍໄຟ ອີກບໍ່ດົນກໍຊິມີຄົນມາຢູ່ມາອາໄສແຫຼະພີ່ນ້ອງ. ຊິເຂົ້າທາງນີ້ຊອຍນີ້ ນີ້ມີສາຍໄຟແຫຼະ ເດີນເຂົ້າ. ອີກບໍ່ດົນກໍຊິກັບມາຢູ່ຄືເກົ່າແຫຼະ ຕາມເບິ່ງ ຄືຊິຄຶກຄື້ນຄັກຢູ່ເດ້. ໂຕ ອາດຈະມີໝ່ອງເຮົາຝາກລົດຢູ່. ກໍບໍ່ແນ່ໃຈວ່າທ່າເຮືອຢູ່ບ່ອນໃດ. ພີ້ ມີຮອດຮ້ານຂາຍເຄື່ອງຫຍັງຕ່າງໆ. ມີຮອດຮ້ານຄ້າຂາຍ. ອັນນີ້ກໍເຂົາດຸດເລີຍ. ອັນນີ້ງານພາຍໃນບ້ານຮ້າງເດີ. ດຽວນີ້ຊິບໍ່ເປັນບ້ານຮ້າງແລ້ວ. ໂອ້ ຄຶກຄື້ນຢູ່ເດ້ນີ້. ຄຶກຄື້ນ ຄຶກຄື້ນນະ ມີຄົນມາຂາຍເຄື່ອງ ຂາຍເຄື່ອງຂາຍຫຍັງຕ່າງໆ ກະຊິຄຶກຄັກຄຶກຄື້ນຢູ່. ໝ່ອງນີ້ໜ້າຈະເປັນທາງລົງເຊ. ເອົາ ໂອ້ໂທ້ ຊິໄປໄດ້ບໍ່ເຮົາບາດນີ້? ມາຂາຍເຄື່ອງເຕັມພີ່ນ້ອງເອີຍ. ເອົາ ເອົາ ເລາະເບິ່ງບັນຍາກາດກ່ອນພີ່ນ້ອງ. ເອົາແຫຼະ ຕ້ອງໄດ້ຝາກລົດ. ຊິຫາໝ່ອງຝາກລົດກ່ອນ. ໝ່ອງຝາກລົດນະ. ເທົ່າໃດຄ່າຝາກລົດອັນນີ້? 20 ພັນ. ບວ່າ ຄັນແບບມັນສອກມັນເສຍ ມີຮັບປະກັນຢູ່ບໍ່? ເອີ ມີຮັບປະກັນຫັ້ນແຫຼະ. ໂອ້ ໂດຍ ເອົາ ເກັບປີ້ແດ່. ເຮີ້ຍ ໄດ້ ຄັນວ່າອ້າຍ ຄັນວ່າປີ້ມັນເສຍນີ້ກໍໄດ້ອອກນຳຫຼັງໝູ່ແຫຼະ. ໂດຍ ໂດຍ ຄັນແບບວ່າເຮົາເຮັດປີ້ເສຍ ເຮົາຕ້ອງໄດ້ອອກນຳຫຼັງ. ໂດຍ ໂດຍ ແມ່ນ ເຂົ້າໃຈ. ຄັນແບບວ່າ ຄັນປີ້ບໍ່ເສຍ ຄັນລົດເສຍ ກໍແມ່ນທາງນີ້ມັນຕ້ອງມີການຮັບຜິດຊອບ. ໂດຍ 20,000 ເນາະ. ໂດຍ ວ່າຊິລັອກຄໍ. ບໍ່ໃຫ້ລັອກ ແບບມັນຍາກອັນນີ້ນະ ອ້າຍນະ. ເອີ ມັນຍາກບ່ອນເອົາອອກເອົາເຂົ້າບໍ່? ກໍຄື ດຽວນີ້ບໍ່ຄ່ອຍອັນນັ້ນແລ້ວ ອັນນັ້ນ. ເອີ ອັນນັ້ນ ແຕ່ລະປີນີ້ມີການຈັດງານຈັ່ງຊີ້ບໍ່? ມີ. ໂອ້ ຊ່ວງເຮືອທຸກປີເນາະ. ໂດຍ. ໂອ້ ໂດຍ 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 ອັນນີ້ຫາກະຮູ້ຄືກັນ ຫາກະມີໝູ່ ແລ້ວກະຊວນມານີ້ ກະເລີຍມາເປັນຄັ້ງແລກ. ແຕ່ກ່ອນນີ້ຈະງຽບເຫງົາເນາະ ພາຍໃນບ້ານນີ້ເນາະ. ຫຼັງຈາກເຂື່ອນແຕກບັດມາດຽວນີ້ນີ້ ຊິຄຶກຄື້ນ ມີຄົນມາຢູ່ອີກແລ້ວ ຕາມເບິ່ງ ຄັກເນາະ. ແບບແຕ່ກ່ອນຫັ້ນ ບໍ່ທັນປີນ້ຳຖ້ວມຫັ້ນ. ໂດຍ ໂດຍ. ອັນນັ້ນເຮັດຄືກັນປະເພນີນີ້ນະ. ໂອ້ ແມ່ນມີຕະຫຼອດບໍ່? ມີຕະຫຼອດ. ໂອ້ ສະແດງວ່າມີແຕ່ກ່ອນບໍ່ທັນເກີດນ້ຳຖ້ວມເນາະ ເຮັດແຕ່ກ່ອນແລ້ວ. ເສຍຢ່າງດຽວ ແບບວ່າບ້ານເຮົາຕ້ອງໄປຍ້າຍຢູ່ພຸ້ນ ແລ້ວມາຊ່ວງຢູ່ນີ້ເຮືອນະ ມັນບໍ່ຄັກປານໃດເນາະ. ແມ່ນແຕ່ວ່າ ອ້າຍຢູ່ດົງບາກບໍ່? ໂດຍ. ໂອ້ ໂດຍ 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 ຈົດປີ້ລົດແດ່. ໂອ້ ຫົວໜ້າເພິ່ນ ບັດໄປບ້ານອັນນ່າ ແຖວບ້ານບຸງແກ້ວ ບ້ານອັນນີ້ ບຸງແກ້ວນີ້ບໍ່ມີບ່ອນຝາກລົດເນາະ ຢູ່ຫັ້ນ. ອັນນີ້ມານີ້ພີ່ນ້ອງ ກໍດີອີກແບບໜຶ່ງເດ້ ກັນດີກວ່າແກ້ ຮັບຝາກລົດ. ບັດຕອນແລງນີ້ບໍ່ມີງານເສບຢູ່ນີ້ບໍ່? ເສບຢູ່ພຸ້ນບໍ່? ບໍ່ ບໍ່ມີ ມີແຕ່ຢູ່ດົງບາກ. ໂອ້ ມີແຕ່ເສບຢູ່ດົງບາກ. ແມ່ນ ຢູ່ວັດ. ອໍ ໂດຍ ໂດຍ ໂດຍ. ເຮືອນີ້ມີຈັກລຳມື້ນີ້ ລົງແຂ່ງນີ້? ຈັ່ງວ່າ ຍັງບໍ່ທັນໄດ້ລົງ. ເອີ ປະມານຫ້າຫົກເຈັດລຳນີ້ແຫຼະ. ໂອ້ ໂດຍ ໂດຍ. ໄຟຟ້ານີ້ເອົາເຂົ້າແລ້ວບໍ່? ໄຟຟ້ານີ້? ໂດຍ. ມີແຕ່ໄຟໂຕນີ້ແລ້ວ ໄຟອັນນັ້ນເກົ່ານີ້ມັນບໍ່ໄດ້ໃຊ້ແລ້ວ. ບໍ່ໄດ້ໃຊ້. ໂອ້ ມີແຕ່ພວກມາຢູ່ນີ້ນີ້ ມີແຕ່ເອົາໄຟແສງສະຫວ່າງຫັ້ນ. ໂອ້ ໂຊລາເຊວ. ເອີ ໂຊລາເຊວ ບໍ່ໄດ້ໃຊ້ໄຟຟ້າເນາະ. ໂດຍ ໂດຍ. ເອົາ ໂດຍ ຂອບໃຈຄືກັນເດີ. ເບິ່ງໝວກ ໝວກເຮົາປະຢູ່ນີ້. ບໍ່ເປັນຫຍັງ ໝວກນີ້ບໍ່ເສຍຕິ? ບໍ່ເສຍດອກ ບໍ່ເສຍ ບໍ່ເສຍ. ເອົາ ລົບກວນອ້າຍນ້ອງເບິ່ງໃຫ້ແດ່ເດີ. ເວລາເຮົາເຂົ້າໄປຈັບລົດມາ ເຮົາກະຍຸຕິ ເຮົາກະໄປກວດເບິ່ງລົດເດ້. ອໍ ກະຄົນນອກເຂົ້າມາ ເຂົາກໍຕ້ອງເບິ່ງຄືກັນ ບໍ່ເປັນຫຍັງດອກ. ໂດຍ ໂດຍ ນັ້ນແຫຼະ ເພາະວ່າຄືທີ່ພີ່ນ້ອງຮູ້ແຫຼະ ໄວລຸ້ນສະໄໝນີ້ຫັ້ນນະ. ເອີ ແມ່ນແລ້ວ ຄືວ່າ ເດັກນ້ອຍບາງຄົນໄວລຸ້ນເຂົາເຮັດໂລໂລເລເລຫັ້ນນະ. ອ້າວ ແບບນີ້ພີ່ນ້ອງເອີຍ ທາງກອງຫຼອນເພິ່ນ ດຽວຊິພາຍ່າງເລາະເບິ່ງບັນຍາກາດ. ດຽວຊິພາເລາະເບິ່ງບັນຍາກາດພາຍໃນງານໃນມື້ນີ້. ນມາຫຼາຍຢູ່ເດ້ນີ້. ສະບາຍດີ. ສະບາຍດີ. ທີມງານບ້ານໃດນີ້? ບ້ານຫີນຄຳ. ຫີນຄຳຫວາ? ແມ່ນ. ໂອ້ ໂດຍ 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 ເອົາໃຫ້ໄດ້ທີໜຶ່ງເດີມື້ນີ້ເດີ. ໂດຍ ໂດຍ. ຊິຖ້າຊິ ທີໜຶ່ງ ແຊບ ແຊບ. ໂດຍ ໂດຍ. ປາດໂທ້ ພີ່ນ້ອງເອີຍ ແຕ່ວ່າມາຫຼາຍເດ້ຄົນນີ້. ໂທ້ ດຽວເຮົາຊິຍ່າງເລາະເບິ່ງບັນຍາກາດພາຍໃນງານກ່ອນ. ຈັກທາງໃດໂທ ດຽວຊິໄປທາງນີ້ກ່ອນ. ໄປ ລົງໄປເບິ່ງເທື່ອບາດນີ້. ເປັນຄັ້ງແລກຂອງເຮົາຄືກັນໄດ໋ ທີ່ໄດ້ມາທາງນີ້. ແຕ່ກ່ອນເຮົາບໍ່ຮູ້ວ່າມີການຈັດງານແບບນີ້ນະ ຢູ່ທາງບ້ານນີ້ ເມືອງນີ້ເນາະ. ອັນນີ້ກະຫາກະຮູ້ເປັນຄັ້ງແລກ ແລະກະໄດ້ມາເປັນຄັ້ງແລກ ພີ່ນ້ອງເອີຍ. ສະບາຍດີ. ຊິເມືອແລ້ວບໍ່? ໂອ້ຍ ພີ່ນ້ອງ ຖືວ່າຄົນຈາກຕ່າງບ້ານນີ້ມາຫຼາຍເດ້. ຢູ່ນີ້ກະຄືທີ່ເຮົາຖາມທາງກອງຫຼອນບ້ານເພິ່ນແຫຼະວ່າ ຍັງບໍ່ມີໄຟຟ້າໃຊ້ ຄົນທີ່ເຂົ້າມາຢູ່ຕ້ອງໄດ້ໃຊ້ໄຟແສງສະຫວ່າງ ຫຼືວ່າໂຊລາເຊວ. ໄປ ດຽວໄປຕິດຕາມເບິ່ງ ຖ້າເບິ່ງນຳກັນ. ສະບາຍດີບ່າວ. ສະບາຍດີ. ໂດຍ ທີມງານບ້ານໃດນີ້ ທີ່ພາຍນີ້? ຕາເງົາ. ຕາເງົາຫວາ? ໂອ້ ໄດ້ລົງແຂ່ງຄືກັນເນາະ. ແມ່ນ ມານັ່ງເຮືອນຳເຂົາ. ອໍ ໂດຍ ໂດຍ ໂດຍ. ຂໍໃຫ້ໄດ້ທີໜຶ່ງເດີມື້ນີ້ເດີ. FC ເດ້. ແມ່ນຫວາ? FC ເດ້. ເຫັນງານບຸນແກ້ວ ເຫັນຄລິບອ້າຍຢູ່ມື້ວານ. ງານ ແມ່ນບໍ່? ນ້ຳກົງກໍແມ່ນບໍ່? ແມ່ນ ນ້ຳກົງກໍ ເຫັນຄລິບຢູ່. ແມ່ນໆ. ຢູ່ບຸນແກ້ວຕົວະ. ໂດຍ. ແມ່ນ. ໂອ້ ໃຊ້ໂທລະສັບຈະຖ່າຍຮູບນຳ. ໂອ້ໂຕ. ເອົາ ພີ່ນ້ອງເອີຍ ກະຂາຍຕາມປ່າຕາມດົງຈັ່ງຊີ້ເລີຍເດ້ ເພາະວ່າມັນບໍ່ທັນໄດ້ຖາກທາງ ເພາະວ່າຄົນກໍບໍ່ຄ່ອຍຢູ່ເດ້ ມັນເປັນປ່າ. ໝາກໄມ້ໝາກຕອກ. ເອົາ ລົງໄປເບິ່ງທ່າເຮືອ. ທີ່ປະຊາຊົນບັນດາເຜົ່າ ບ້ານດົງບາກໃໝ່ ຫີນຄຳ ຂໍຖືໂອກາດອັນສະຫງ່າລາສີນີ້ ສະແດງຄວາມຊົມເຊີຍ ແລະ ຮູ້ບຸນຄຸນຢ່າງລົ້ນເຫຼືອ ຕໍ່ການນຳພັກລັດ. ຄົນກໍມີເບິດສອງຟາກເດ້ ບາງນັ້ນຟາກສະໝອງໃຕ້ ບ້ານສະໝອງໃຕ້. ຈຸດປ່ອຍເຮືອກໍແມ່ນຢູ່ເທິງພຸ້ນແຫຼະພີ່ນ້ອງ ໂຄ້ງພໍສົມຄວນເດ້. ຟາກເບື້ອງເຮົາຢູ່ກໍແມ່ນບ້ານໃໝ່ ຟາກເບື້ອງພຸ້ນກໍແມ່ນບ້ານສະໝອງໃຕ້. ມີເບິດສອງຟາກທາງ ຟາກນ້ຳຄົນຢູ່ ແລ້ວກໍມີສອງໝູ່ບ້ານຢູ່ທາງ. ດຽວຖ້າເບິ່ງພີ່ນ້ອງວ່າມັນຊິຄຶກຄື້ນຢູ່ບໍ່. ຂໍຊົມເຊີຍເນາະ ໃຫ້ນ້ອງນັກກິລາຮັກສາເວລານຳກັນເນາະ ກະຂໍຊົມເຊີຍ. ປີນີ້ກະຂໍຄວາມໄມ້ຮ່ວມມືນຳ ບໍ່ຢາກໃຫ້ຄ່ຳເນາະ ເພື່ອໃຫ້ນ້ອງຜູ້ມາແຕ່ໄກ ມ້ຽນເຮືອມ້ຽນແພ ຊິຄ່ອຍງ່າຍສະດວກຕໍ່ການໄປການມາເນາະ. ກະຖືວ່າດ້ວຍຄວາມ ສະໝານສາມັກຄີທາງຄະນະການຈັດຕັ້ງຂັ້ນບ້ານ ຕະຫຼອດຮອດພໍ່ແມ່ປະຊາຊົນທັງສອງກຸ່ມ ທັງກຸ່ມບ້ານໃໝ່ ແລະກະກຸ່ມຫີນຄຳເນາະ ຕະຫຼອດຮອດອົງການຈັດຕັ້ງຂັ້ນບ້ານ ທ່ານນາຍບ້ານເນາະ ກະໃຫ້ຄວາມສຳຄັນ. ກໍບຽດກັນມາ ຕ່າງຝ່າຍຕ່າງບໍ່ຍອມເສຍປຽບ ແຕ່ວ່າຕອນນີ້ໄອ້ໜຸ່ມໜ້າມົນຄົນຄຳບັນນາຈະໄດ້ປຽບເຖິງເລັກນ້ອຍ ເຖິງປານກາງ ວ່າຈະໄດ້ເມກມາວ່າ ຈະຕີຄູ່ຄີສູສີ ຈະບຽດຂຶ້ນມາໄດ້ຫຼືບໍ່ໄດ້ ຈະບຽດຂຶ້ນມາໄດ້ຫຼືບໍ່ໄດ້. ຕອນນີ້ໄອ້ໜຸ່ມໜ້າມົນຄົນຄຳບັນນາ ໃນນາມເຈົ້າພໍ່ມະເຫສັກ ມາຈາກບ້ານໝາກນາວ ໜີແລ້ວ. ເອົາລະເວີຍ ວ່າຈະໄດ້ເມກນາວາ ເມກນາວາຈະສູ້ໄດ້ຫຼືບໍ່ ຈະກະທື່ນເກຍໜຶ່ງ ບຶນເກຍສອງ ຍອງເກຍສີ່ ໜີໄດ້ຫຼືບໍ່ໄດ້ ວ່າຈະໄດ້ ວ່າຈະໄດ້ ຂັນໝາກນາວ ໜີແລ້ວ ເອົາເກຍໜຶ່ງ ບຶນເກຍສອງ ຍອງເກຍສີ່ ໜີເກຍຫ້າ ໄປ ເຂົ້າເສັ້ນໄຊ. ກະຖືວ່າເຂົາຈະບໍ່ຊົມເຊີຍເນາະ ໃຫ້ນ້ອງນັກກິລາໝົດທັງສອງລຳ. ມາແລ້ວ ເປັນການພົບກັນລະຫວ່າງແສງມະນີຢູ່ທາງບ້ານໃໝ່ ເຈີກັບເອກພອນໄຊ ນາວາເກົ່າ ຢູ່ທາງເມືອງສະໝອງ. ເບິ່ງດີວ່າເຮືອສອງລຳນີ້ ເຮືອສອງລຳນີ້ວ່າໃຜຈະໄດ້ປຽບເສຍປຽບກັນຢູ່. ຕອນນີ້ຍັງຄູ່ຄີສູສີ ຄູ່ຄີສູສີບຽດກັນມາຢູ່. ຕອນນີ້ແນມດ້ວຍສາຍຕາ ເບິ່ງດ້ວຍສາຍຕາ ຈະເປັນທາງເອກພອນໄຊ ນາວາເກົ່າ ຈະໄດ້ປຽບ ຈະໄດ້ປຽບຈາກນີ້ໄປເຖິງປານກາງ. ຕອນນີ້ມາເບິ່ງແສງມະນີເກົ່າ ແສງມະນີເກົ່າ ຈະໄດ້ຕີ ຕີ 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 ເບິດແລ້ວບໍ່ ອ້າຍບຸນ? ຮະ? ແລ້ວແລ້ວບໍ່? ຮະ? ຄົນຫຼາຍແລ້ວ ມັນຈະໄດ້ເບິ່ງ. ປາໂທ້ ຜູ້ສາວ ປາ ທີມງານບ້ານໃດເດ້ນີ້? ຮະ? ທີມງານມາແຕ່ບ້ານໃດ? ທີມງານຜູ້ສາວນ້ອຍ. ສຳບາຍດີ. ມາແຕ່ບ້ານໃດບ່າວ? ມາແຕ່ ໂອ້ ສະໜາມໄຊ. ສະບາຍດີ. ເອົ້າ ທີມງານສາວເພິ່ນມາແຕ່ບ້ານໃດນ້ອງ? ມາແຕ່ບ້ານອຸກ. ບ້ານອຸກຫວາ? ໄກເຕີບເລີຍເນາະ. ກໍບໍ່ໄກປານໃດ ອັນນັ້ນ ວິດຖ້ຳໄປນີ້ກໍແມ່ນແຫຼະ. ໂອ້ ວິດຖ້ຳໄປ. ມື້ແລງນີ້ບໍ່ເມືອຫຼິ້ນຖ້ຳບໍ່? ບໍ່. ໂອ້ ມາຈັກຄົນທີມງານມື້ນີ້? ສາມ. ມາສາມນີ້. ແມ່ນ. ໂສດບໍ່ນີ້? ໂສດເດີ. ເຈົ້າ ມາ ມາ ອ້າຍຖ່າຍຮູບແດ່ເບິ່ງ ແປັບໜຶ່ງ. ມາ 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 ມາ. ດຽວໆ ແນວ ແນມເບິ່ງກ້ອງແດ່ເດີ. ຍິ້ມແດ່ ໜຶ່ງ ສອງ ສາມ. ເອົາໃໝ່ເດີ ໜຶ່ງ ທ່າໃໝ່ ໜຶ່ງ ສອງ ສາມ. ໂອເຄ ນ້ອງໆ ມາແຕ່ບ້ານອຸກ. ເອົາ ພີ່ນ້ອງ ດຽວເລາະເບິ່ງບັນຍາກາດພາຍໃນງານມື້ນີ້ກ່ອນ. ຄືຊິຄຶກຄື້ນຢູ່. ແລງຈັ່ງລົງເບິ່ງອີກເທື່ອໜຶ່ງ. ດຽວແຊັດຫານ້ອງໆ ເພິ່ນຊິມານີ້ກ່ອນ. ສຳບາຍດີ. ສາວນ້ອຍຕີຈັກຈອກ? ຈອກເທົ່າໃດ? ສົດໄດ້ບໍ່ເດ? ບໍ່ ອັດຄລິບຢູ່. ມາດົນ ໄດ້ດອກ ໄດ້ດອກ ໄດ້ດອກຄລິບນີ້ ມື້ອື່ນພຸ້ນແຫຼະ. ມາດົນແລ້ວບໍ່? ກໍກຳລັງມາຮອດບາງຢ່າງນີ້. ເອົາຈອກໜຶ່ງ ຈອກ 5,000 ນະ. ມາແຕ່ບ້ານໃດ? ຄືເຄີຍເຫັນເຮົາ ຄືເຄີຍເຫັນຢູ່ໃສ? ໃສ່ໝໍ້ນຳກັນຢູ່. ຢູ່ໃສວະ? ພວກນ້ອງໃສ່ ໝໍ້. ໂອ້ ຢູ່ວິຊາຊີບຫັ້ນບໍ? ເອີຍ ພວກນ້ອງໃສ່ໝໍ້ຢູ່ມື້ນັ້ນ. ເອົາ ນ້ອງຢູ່ບ້ານໃດຊະ? ຢູ່ຈຳປາສັກພຸ້ນ. ເມຍຢູ່ກັບສະໜາມໄຊ. ໂອ້ຍ ໝໍ່ໆ ດຽວແປັບໜຶ່ງ. ກະຍ້ອນນະ ຄຸ້ນໆ ຄືເຄີຍເຫັນຢູ່ໃສມາກ່ອນ. ຕິດຕາມອ້າຍຢູ່. ອໍ ຊ່ອງບໍ່ເງິນ ແຕ່ວ່າ ແມ່ນໆ ແປັບໜຶ່ງ. ເງິນລາວໃຕ້. ເອົາ ເຮັງໆ ເດີ. ເຮົາເບິ່ງຄລິບອ້າຍເລື້ອຍໆ ຢູ່ ແຕ່ວ່າໄດ້ເຫັນບໍ່ ໝູ່ນ້ອງມາຂໍເຟສຜູ້ສາວໃໝ່ ສາວນິມບໍ່? ແມ່ນ. ໂອ້ ຕັດຄໍເປັດ ຢູ່ຊານຫາຍເດ້ ມາເປັນອີກແລ້ວ. ເປັນໃດອ້າຍມື້ນີ້ ໄດ້ບໍ່? ໄດ້ໜຶ່ງຊຽນ ກໍຕັດພ້າວນະ. ໂອ້ ຕັດພ້າວອີກແລ້ວ. ໂອ້ ເອົາລອບຜິດ ແຕ່ຊັ້ນກໍຊິໄດ້ສອງໝົດສອງລອງ. ອໍ ໂດຍ ໂດຍ ໂດຍ. ຄິດວ່າຕອນ ເອົ້າ ຕັດພ້າວນີ້ຕອນແລງບໍ່ໄດ້ລົງອີກບໍ່? ໄດ້ຢູ່ ໄດ້ກໍເສຍ ບໍ່ໄດ້ກໍເສຍ. ໂອ້ ໂດຍ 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 ສູ້ໆ ສູ້ໆ. ອ້າວ ມານີ້ກ່ອນນີ້ ມານີ້ ມານີ້. ເອົ້າ ຊິໄປໃສວະ? ເຊົ້າແລ້ວ. ເອົາ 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 ຊິເມືອແລ້ວບໍ່ບາດນີ້? ຊິເມືອແລ້ວບໍ່ນ້ອງ? ບໍ່ ບໍ່. ໂອ້ ຜູ້ສາວນ້ອຍ ພາກັນເມືອເບິດເລີຍ. ຖ້າເບິ່ງລົງຮອບແລງອີກເທື່ອໜຶ່ງ ກໍຊິລົງຊ່ວງອີກຮອບແລງ. ຍ່າງເອົາ ຍ່າງເອົາ ມັນຈັ່ງມ່ວນກວ່າ. ດຽວຊິຍ່າງເລາະເບິ່ງບັນຍາກາດກ່ອນ ພາຍນອກ ພາຍໃນງານ. ອ້າຍລະເອົາລົດໄປຝາກ ຝາກໄວ້ ຝາກດີກວ່າເຮົາຈອດປະໄວ້ຊີ້ ຝາກເຮົາມີຮັບປະກັນ. ເພື່ອນພີ່ນ້ອງເດ້ ເຂົາເບິ່ງ. ອໍ ຍ່າງມັນຈະເລີຍກິນເຫຼົ້າກິນເບຍ. ສະບາຍດີ. ນີ້ແຫຼະສາເຫດທີ່ບໍ່ຖືກ້ອງນີ້ ຜູ້ດຽວນີ້ມັນບໍ່ມ່ວນ ບໍ່ມີໃຜຫຍອກ. ໄປເມື່ອວານນີ້ຖ່າຍໜ້ອຍດຽວ. ໂອ້ ຝີມືແທ້. ເອົາອີກເບິ່ງ. ໂອ້ຍ ສະບາຍດີ. ເປັນໃດມື້ນີ້? ຮະ? ເປັນໃດມື້ນີ້? ແພ້ແລ້ວ ແພ້ແລ້ວ. ແພ້ບໍ່? ແພ້ແລ້ວ. ເອົາ ຮອບແລງບໍ່ລົງແຂ່ງຕໍ່ບໍ່? ເຂົາບໍ່ໃຫ້ລົງລຳອື່ນເດ້. ໂອ້ ລົງລຳໃດນຳລຳນັ້ນເລີຍ. ໂດຍ ໂດຍ ໂດຍ. ຕົກຄື ມາພາຍແປດບາງຢ່າງນີ້ ແປດ ແປດ 12. ເອົາ ໂດຍ ໂດຍ ໂດຍ. ສູ້ໆ ສູ້ເອົາໃໝ່ມື້ໜ້າ. ເກມກິລາມີແພ້ມີຊະນະ. ດຽວຍ່າງໄປເຮືອນນ້ອງໆເພິ່ນກ່ອນ ໄປຫຼິ້ນນຳເພິ່ນກ່ອນ. ໂອ້ ຢູ່ພີ້ມີແຕ່ລົດໃຫຍ່ເນາະ. ເອົ້າ ຢູ່ລຸ່ມກໍໄດ້ ໄປຊິກ້າຂຶ້ນ. ຄຶກຄື້ນນະມື້ນີ້ ເພາະວ່າຊາວບ້ານເຂົາເຈົ້າມາ ມັນມາເບິ່ງຊ່ວງເຮືອ ແລະ ມາຫຼິ້ນບຸນ ເພາະວ່າແຕ່ກ່ອນກໍຊາວບ້ານເຂົາເຈົ້າຢູ່ນີ້ນະ ແຕ່ວ່າດຽວນີ້ແມ່ນຍ້າຍ ອັນນີ້ມາບ້ານເຈົ້າຂອງ ແລະ ມາເອົາເບຍເອົາຫຍັງມາກິນ ມາຂໍເຂົ້າປຸ້ນມາກິນຢູ່ບ້ານ. ມາເບິ່ງຊ່ວງເຮືອ ຖືວ່າມື້ນີ້ເປັນມື້ທີ່ຄຶກຄື້ນຂອງໝູ່ບ້ານຫ້າງເດ້ພີ່ນ້ອງ ເຂົາເຈົ້າບໍ່ມາຢູ່ອີກ. ໄປ ດຽວຊິຍ່າງເລາະນຳນ້ອງໆ ມື້ນີ້ໄດ້ເຂົ້າປຸ້ນແຊບໆນຳນ້ອງໆເພິ່ນ. ເລາະຕໍ່ ໂອ້ ອີ່ມເລີຍເຂົ້າປຸ້ນນີ້ ເຫັນເປັນຄັ້ງແລກ ເຄີຍເຫັນແຕ່ໃນເຟສ. ເປັນໃດ ມ່ວນບໍ່ມື້ນີ້? ມ່ວນຢູ່. ໂອ້ ອ້າຍນີ້ເດ ມາຈັກຄົນມື້ນີ້? ເລີຍມາສອງຄົນ ມາສອງ. ອັນນີ້ກະບ້ານໃດ? ດົງບາກ. ດົງບາກ. ປາດ ຜູ້ສາວດົງບາກມີແຕ່ຜູ້ງາມໆເວີຍ. ສະໜາມໄຊຜູ້ສາວງາມຫຼາຍເນາະ. ປາດໂທ້ ມ່ວນບໍ່ມື້ນີ້? ມ່ວນ. ມີນັດບໍ່ມື້ນີ້? ບໍ່ມີ. ມີແຕ່ຢູ່ນຳໝູ່ເດີ. ໂອ້ ມື້ແລງຊິໄປຕູດນຳ. ຊິໄປຕູດນຳມື້ແລງນີ້. ເອົາ ເລາະຕໍ່ທຸກຄົນເອີຍ. ຢູ່ໃສລະສອງຄົນນະ? ມາກັບຜູ້ໃດ? ກັບຜູ້ບ່າວບໍ່? ບໍ່ ມາກັບໝູ່. ຜູ້ໃດຂັບລົດນະ? ບໍ່ແມ່ນຜູ້ບ່າວບໍ່? ຮະ? ຕອນແລງນີ້ບໍ່ມາອີກບໍ່? ບໍ່. ເຊົາແລ້ວ. ໂອ້ ມ່ວນບໍ່ມື້ນີ້? ເມື່ອຍ.